4300 ສະໝັກເງິນກອງເຈງເພງແທ້ນີ້ 27,000 ເນາະ 34,000 4300 ນະ ຈັກເທື່ອ. ສະບາຍດີທຸກຄົນ 4300 ສອງເທື່ອ ໂທ້ ມາພໍດີທັນນັບເງິນພີ່ນ້ອງ ເພິ່ນ ຊຸເພິ່ນກຳລັງ ເຈັດແມ່ນບໍ່ເອື້ອຍ ໄລ່ຢູ່ ໄດ້ຍົກໝູນຳຊຸເພິ່ນຕົນ ຄືອອກບໍ່ຄືກັນ ສະແດງຫົວກົບມືແຕກ ມັນຢຽບບໍ່? ບໍ່ ມັນຖອຍຫຼັງ ມັນດັນກັບຕະແກງ ອັນນັ້ນວັດ ພາມັນ 770 ບວກໃຫ້ 10 ຄູນ 10 ເນາະ ເຫຼັກຢູ່ນັ້ນມັນບາງ ຄູນ 10 ໄລ່ ໄລ່ ຄືວ່າຊິເອົາເປີເຊັນຍົກໝູນະ ຄືບໍ່ເວົ້ານຳລາວ ເຂົາບໍ່ໄດ້ໃຫ້ບໍ່? ບໍ່ໄດ້ໃຫ້ຈັກກະອີກ ເຂົາຕ້ອງໃຫ້ແມ້ ເຂົາຕ້ອງໃຫ້ແມ້ ບໍ່ໄດ້ເວົ້າຊ້ຳ. ເຈົ້າຍົກໝູ ເຈົ້າມາຄົນດຽວ ເຈົ້າກໍຕ້ອງໄດ້ລະເປີເຊັນ. ຕ້ອງໄດ້ ຖ້າບໍ່ມີໃຜເວົ້າ ບັດນີ້ພັດລືມຕົວນັ້ນໄປ ເຮັດຈັ່ງຊີ້ໄດ້ ສາມເທື່ອບໍ່? 440 43 ລະສອງ ຢາກໃຫ້ນະ ກໍບໍ່ໃຫ້ ຖ້າບອກໃຫ້ຫ້າດອກ ເຂົາໃຫ້ໂລດ ອັນນີ້ເວົ້າກະເຊີນ ມື້ຕໍ່ເຈົ້າອັນຍົກນຳແຂກ ເຂົາຈະໃຫ້ເຈົ້າໂລດເນາະ. 34940 ໃຈດຳແທ້ຄົນນີ້ກໍໄດ້ ແລ້ວກໍບວກໂຕອັນຄ່າໝູ 26400 ກໍແມ່ນຄວາມເຈົ້າແຫຼະເນາະແມ່ສ່ຽວ ຖ້າເຂົາຊິໃຫ້ ເຂົາຮູ້ຢູ່ແລ້ວວ່າເຂົາມາ ເຂົາໃຫ້ໂລດ ເປັນເຮົາກໍໃຫ້ໂລດ ເຮົາບໍ່ຖາມເຂົາ. 61,300 ກຳລັງໄລ່ເງິນພີ່ນ້ອງ. 61340 ອັນນີ້ສະເພາະຄ່າອາຫານໝູກັບຄ່າໝູ ມັນນີ້ຄ່າຢາ ຄ່າຍຸກ ຄ່າຢາ ເນາະ ບາດນີ້ 922 ບວກ ຍັງບວກຢູ່ນະ ແຕ່ວ່າເນາະ ບວກຢູ່ ຍັງບວກຢູ່. ປວດຫົວນີ້ຕິ ໂອ້ ເຮີ້ຍ ໄດ້ຢູ່ດອກເຮີ້ຍ ໜ້ອຍບໍ່ຫຼາຍກະຈັກ ກຳໄລໂຕລະ 400-500 ກະໄຄແນ່ຢູ່ເດ້. ກະບາດກະບວກກັບ 400 ອໍ 450 ບໍ? ອັນນີ້ກໍເປັນ 490 490 ເບິດແລ້ວ. 2,310 ບາດ. ລວມກັນເປັນ 63 ບວກບໍ່? 6134 636 63,650 636 ລົບ ແລ້ວກໍວ່າບັດນີ້ ລົບໄປ 7150 ອັນນີ້ນະໄລ່ບວກແລ້ວ ອັນສາມໂຕນະ ອັນຕິ 78,500 ໄລ່ໄປແລ້ວ ໄລ່ໄປແລ້ວ ເຫຼືອ 7850 ເອົ້າ ແມ່ນບໍ່? ກໍຍັງໄດ້ຢູ່ ສ່ຳນີ້ແຫຼະ. ແມ່ນບໍ່ເພິ່ນ? ໄດ້ ບໍ່ເອົາ ຂ້ອຍນະລຸ້ນເອົາທຶນຄືນ. ເຈົ້າຄິດເບິ່ງວ່າແມ່ໃຫຍ່ ແມ່ນັ້ນ ແມ່ຍ່າເອີ້ນນັ້ນ ເອີ້ນວ່າເນາະ ເອີ້ນເອົາເນາະ ໝູຈັກໂຕ ແລ້ວໄດ້ກຳໄລ 20,000 ຍັງໄດ້ຢູ່ພີ່ນ້ອງ. ໄດ້ຈ້າ. ອີຫຍັງບາດນີ້ ນ້ຳ ສະມັນໄລ່ເງິນບໍ່ທັນແລ້ວ ນ້ຳແຕກ ນ້ຳແຕນ. ເບິ່ງເນາະ ອາຫານນະ ມັນມີຈັກສອບອັນນີ້ນະ? ລວມທັງເບິດພຸ້ນນະ ຫົວອາຫານ ແມ່ນ ເງິນ ຄັນໄລ່ຄືຊ່ວງໝູຂຶ້ນວ່າຊັ້ນໄປ. ກໍຖືວ່າເນາະ ໂອເຄຢູ່ ໂອເຄຢູ່ ມັນຍັງເຫຼືອກຳໄລນີ້ ບໍ່ໄດ້ໝື່ນໄປຫຍັງ ແສນ ເກັບບໍ່ເງິນລ້ານນະ ແສນ ລອງໄລ່ອັນທຶນລາວອອກດູຮະ. ເຮັດໜ້າຕົກໃຈເລີຍ ໄລ່ເບິ່ງດູ ທຶນເທົ່າໃດ? ທຶນເມື່ອກີ້ເທົ່າໃດກໍວ່າຊິ 60,000 ປາຍ 60,000 ປາຍ 30,000 ປາຍ 30,000 ປາຍ ກໍຖືວ່າ 26,000 26,400 ໂອ້ຍ ມັນຂຶ້ນກັບລາຄາໝູພີ່ນ້ອງເອີຍ ຂຶ້ນກັບລາຄາໝູແຕ່ລະລອບແຕ່ລະແບບ ແມ່ນພີ່ນ້ອງ ໄດ້ກຳໄລຢູ່ 7,500 ບໍ ຫຼື 7,800? 7,800 7,800 ພີ່ນ້ອງ ນີ້ຄືກຳໄລເນາະ ແຕ່ກໍຍັງດີຢູ່ ເອົາໝູໄປແລ້ວກໍລືມເກືອໝູທັງນີ້ ກໍຍັງດີຢູ່ ຍັງໂອເຄຢູ່ກັບ ໂອ້ຍ ມີກຳລີກຳໄລກໍສາທຸ ພັກຄອກບາດນີ້ ເອົາປູນຄາມມາໂຮຍໂລດ ເພື່ອອັນໝູນ້ອຍເຂົາເຈົ້າມາກໍເປັນອາທິດພຸ້ນລະວະ ໄປ ໂອ້ຍ ເພິ່ນລະຊິມາ ຍັງໜ້ອຍ ແມ່ນຍັງເຫິງລະ ເອົາປູນຄາມມາໂຮຍໂລດ. ວັນທີ 24 ເດີ ຖ້າໃຜຢາກມາ ວັນທີ 24 ເດີ ບຸນບ້ານເດີ ບຸນບ້ານເດີ ວັນທີ 24 ຜູ້ໃດຢາກນະມາເດີ. ບຸນອີ່ຫຍັງເຮີ້ຍ? 24 ຫຼື 25 ເປັນ ບຸນອີ່ຫຍັງ? ອໍ 26 ນະ. ອັນນີ້ກ້ອນລະ 10 ລ້ານ. 24 25 ຝົນຕົກ ຈະມາວ່າໂຫດເດ້. ອ້າວ ຕົກເຈົ້າກໍນອນຢູ່ນີ້. ຂ້ອຍຊິກ່ຽວເຂົ້າວັນທີ 20 21. ຂ້ອຍກະໄວ້ວ່າຊິກ່ຽວເຂົ້າວັນທີ 20 ປາຍ ຊັ້ນກໍຍ່ຳຢູ່ໃນ 20 ນີ້ແຫຼະ. ເບິ່ງໄລ່ເບິ່ງກ່ອນເຮີ້ຍ. ພວກຂ້ອຍກໍກ່ຽວວັນທີ 20 ນີ້ເລີຍ ເຂົ້າກາງເລີຍ. ມາຕົວວ່າໄດ້ 10 ໄດ້ 10 30 50 50 ອັນນີ້ມັນຈະຫານສອງມັນເທົ່າໃດວະ? ຫານສອງ ອັນ 24 ສອບ. ເບິ່ງ ອັນນີ້ 20 ເນາະ 20 50 ສອບ 50 70 ຫອມເດ້ເງິນລ້ານ. ແມ່ນຢູ່ 80 ພໍດີ ຫົວອາຫານເຮົາ ຫົວອາຫານເຮົາບໍ່ໄດ້ກິນເກີນເດ້ນີ້ ຍັງເຫຼືອຢູ່ໃນສອບໜຶ່ງ ເວົ້າແລ້ວແຫຼະ. ຍັງເຫຼືອຢູ່ສອບໜຶ່ງ. ກໍຖືວ່າໂອເຄ. ຫາອາຫານອອກອີກ 400 ກວ່າ. ຊື້ຜູ້ຊາຍມານອນນຳນີ້ເຮີ້ຍ 10 ລ້ານ. ຊິຈ້າງເຈົ້ານີ້ເຊີງມື້ລະແປດເທື່ອ. ໄປເຮີ້ຍ ໄປໂລດຕອນນີ້ ໄປໂລດຕອນນີ້. ໂອ້ ອັນນີ້ກໍໄປໝູນອີ່ຕົວນັ້ນອີກຄືເກົ່າ. ຂອງນ້ອງນະ ໂລກ່ອນນີ້ຍັງບໍ່ໄດ້ຂາຍຢູ່ດຽວນີ້ນະ. ໂອ້ ຕາຍນຳມາເດ້. ຕໍ່ຫຍັງ? ຕາຍຕົວໃຫຍ່. ບໍ່ ຄັນລາຄາໝູຂຶ້ນກະກຳໄລກະຊິໄດ້ຫຼາຍຢູ່ພີ່ນ້ອງ. ອັນນີ້ໝູມັນລົງເນາະ ມັນໄດ້ແຄ່ ແຕ່ກະຍັງດີ ໂລ 40 ພັນ. ຍັງດີຢູ່ ໄດ້ 40 ເຮົາບອກວ່າ 42 ໄດ້ບໍ່? ໂອ້ຍ ລະວ່າຂ້ອຍຍອມ ໝູມັນຢູ່ ຄັນຊື້ຂອງຄົນອື່ນນະ 39 ລະວ່າ ຊິໄດ້ກຳໄລອີກເດີ. ບໍ່ ຄັນອັນຖືກຊ່ວງໝູຂຶ້ນ ຄືອັນເຮົາຂາຍລອບກ່ອນນະ ບ້າ ເຈົ້າກໍກຳໄລກໍ 30,000 ພຸ້ນລະ. ເຫັນບໍ່ນ້ອງ ອັນນັ້ນນະ ຂອງອັນອີ່ແມ່ຍ່າຂາຍຊ່ວງນັ້ນເອີຍຊີ ລາວໄດ້ 20,000 ລາວຍັງໄດ້ 20,000 ນະ ໝູ 10 ໂຕນະ. ຂຶ້ນກັບລາຄາໝູພີ່ນ້ອງ ລາຄາໝູຂຶ້ນກໍໄດ້ກຳໄລຫຼາຍ. 10 ໂຕລາວໄດ້ 20,000. ໂອ້ຍ ມັນນ້ອຍນີ້ຊິບໍ່ຂຶ້ນໃຫ້ແດ່ບໍ່? ແລ້ວໄປແລກເງິນບາດບໍ່ບັດນີ້? ເອົາ ເຂົ້າບັນຊີເງິນກີບ ຄືເປັນຈັ່ງຊີ້ ຄືວ່າແລ້ວເນາະ ບັດໄປແລກເງິນບາດ ມັນອ່ອນເນາະ ເງິນບາດ ມັນມີອອກໃໝ່ບໍ່ ອັນໃບໃຫຍ່ໆ ມັນອ່ອນ ແລ້ວກະ ມັນແຫຼວເຮີ້ຍ ມັນແຫຼວ ມັນອ່ອນ ມັນແຫຼວ. ມັນບໍ່ແຂງ ເງິນບໍ່ມີ ຖືກນ້ຳກໍເປື່ອຍ. ກະຊ່ວງນີ້ມັນເທົ່າໃດ 66 ບໍ່? ເລດທະນາຄານນະ 669 ນະເຮີ້ຍ ຄັນຊື້ນະ ຄັນຂາຍກະ 661 660 ປະມານນີ້ແຫຼະ. ບັດຊື້ຫົວອາຫານນະ ຊື້ເງິນບາດ ໃບມັນຄືບໍ່ຕົງ. ເຮົາບໍ່ມີເງິນກີບ ເດ້ ເຮົາເອົາເງິນກີບນີ້ໄດ້ບັດນີ້ ເຮົາໄດ້ແລ້ວບັດນີ້ ສົມມຸດວ່າເຮົາໄປຊື້ໝູນ້ອຍນີ້ ກໍຊື້ເງິນກີບກໍໄດ້ຢູ່ບໍ່ເຮີ້ຍ ກໍຈະເອົາຢູ່. ບໍ່ໄດ້ ຕ້ອງເປັນເງິນບາດນະ ເຈົ້າຊື້ຫົວອາຫານ ເຈົ້າຍັງເອົາເງິນກີບຊື້. ແຕ່ວ່າສ່ວນມາກກໍຕ້ອງຢາກໄດ້ແຕ່ເງິນບາດ. ໃຜກໍຢາກໄດ້ແຕ່ເງິນບາດ ເພາະວ່າໝູນີ້ມັນຈົງໃຈເດ້ ມັນບໍ່ໄດ້. ມັນກໍຕ້ອງໄດ້ເງິນກີບ. ບັດຊື້ໝູກໍຕ້ອງໄດ້ເງິນ ຄືວ່າເຂົາເອົາຂາຍຍາມໃດກໍໄດ້ແຕ່ເງິນກີບ ແຕ່ມັນແລ້ວແຕ່. ໂອ້ຍ ຢ່າງໜ້ອຍກໍຍັງມີກຳໄລພີ່ນ້ອງເອີຍ. ສາທຸ ຕະກີ້ນະ ໂອ້ຍ ຂໍ ກຳໄລເທົ່າໃດ? 7,800 ກໍຍັງໂອເຄຢູ່ ແລະ ລັອດມານີ້ສີດຢານະຈ໊ະ. ເຈົ້າລອງເບິ່ງ ສີດແຕ່ໂຕນ້ອຍ. ເຈົ້າລອງເບິ່ງໂລດວ່າ ລະຫວ່າງສີດກັບ ລະຫວ່າງໂຕທີ່ສີດກັບບໍ່ສີດນະ. ສີດຈ້ະ ໂຕນີ້ນະສີດໄດ໋. ສີດບໍ່? ແຕ່ວ່າຂ້ອຍສີດເທື່ອດຽວຈົບ. ໂອ້ຍ ແກະກັນເລີຍ ເທື່ອດຽວຈົບແລ້ວກະ. ບໍ່ ຖາມນ້ຳຈາກລາວດູ. ໂອ້ຍ ຖາມ ເຮີ້ຍ ຢ່າໄປຖາມໃຫ້ມັນຍາກ. ເຂົ້າໄປ ເຂົ້າໄປຮອດປາກຊ່ອງເລີຍ. ໃຫ້ໄດ້ຕູນນັ້ນ ຂະໜາດໃດກໍບໍ່ໃຫ້. ປາຕູນເວົ້າ ປາຕູນຄືຢູ່ ປາຕູນເວົ້າ ເພິ່ນມາຍົກຜູ້ດຽວເນາະ. ເພິ່ນມາຜູ້ດຽວ ເຮົາຍົກບໍ່ ໜັກນັ້ນ. ແນ່ ຍາຍຕູນມັນຖືກແຮັກແລ້ວນະ ເບິ່ງຊິ ລາວມີຕົວໃໝ່ແລ້ວເດ້. ເຮົາວ່າມັນບໍ່ໄດ້ຖືກແຮັກເຟສລາວນັ້ນ ເຮົາວ່າມັນອັບເດດ ໃຊ້ເຟສໃໝ່ແລ້ວ. ວິນັດນະ ເອີ ວິນັດນະ. ອັນນີ້ຜູ້ຍົກຈ້າພີ່ນ້ອງ ແຕ່ວ່າເຈົ້າຂອງອັນໝູນັ້ນເຂົາບໍ່ໃຫ້ຄ່ານ້ຳຄ່າໃນຊ້ຳ. ອັນ ເອົ້າ ກິນກ້ວຍໄປກ່ອນເຈົ້າກໍໄດ້. ຈັກວິນັດຕົວໃດບາດ. ຂອງໄອ້ຕູນນະກໍໄດ້ແລ້ວ. ໂອ້ ເດັກນ້ອຍນະບໍ່? ເອີ ຂອງໄອ້ຕູນນະກໍໄດ້ແລ້ວ. ອັນໃດ? ຂອງໄອ້ຕູນກໍໄດ້ແລ້ວ. ໄດ້ແລ້ວ. ອັນໃດ? ຕູນນະ. ເຟສເກົ່າລາວ ແຕ່ວ່າ ເຟສເກົ່າລາວຖືກແຮັກບໍ່? ແຕ່ເກົ່າ ມັນບໍ່ໄດ້ຖືກແຮັກ ລາວວ່າມັນອັບເດດ. ລາວສົ່ງຂໍເຟສເພື່ອນນຳເຮົາຢູ່ມື້ຄືນນີ້. ບໍ່ ວິນັດນັ້ນແລ້ວ ວິນັດນັ້ນແລ້ວ. ໂທທວງຄ່ານ້ຳ. ລາວເປັນພີ່ນ້ອງກັນກັບຍາຍເຕ້ຍ. ໂອ້ຍ ລາວວ່າໝູຂອງໂຕນີ້ງາມ ລາວວ່າ. ເຫຼີ ເອີ ໃຫ້ຍາຍຕູນຂໍຄ່ານ້ຳແດ່ ມາຍົກໝູເທົ່າໃດຄົນ ບໍ່ໄດ້ໃຫ້ຄ່ານ້ຳ. ຫ້ວຍ ຄ່າຍົກ ຄ່າໃນ ແຕ່ວ່າມາຍົກໝູກໍບໍ່ມີລູກນ້ອງ. ເອົາ ຜູ້ຊື້ໝູນັ້ນແຫຼະ ໂຕນັ້ນທວງຄ່ານ້ຳໃຫ້ແດ່. ເອີ ນັ້ນແຫຼະ ບອກລາວເດີ. ເອີ ເອີ ໃຫ້ຍາຍຕູນທວງໃຫ້ແດ່ລາວໂພດ ເນາະ. ລືມເຮີ້ຍ ລືມວ່າ ບໍ່ ປ້າຕູນລາວເວົ້າອັນນັ້ນຢູ່ ປ້າຕູນທວງໃຫ້ ເຂົາມາເອົາໃຫ້ນີ້ກໍບຸນແຫຼະ ເຈົ້າລັດຄິວມາໃຫ້ນີ້ກໍບຸນແລ້ວ ດຽວນີ້ເພິ່ນຖາມຫຼາຍຄືວ່າແຫຼະ ເພາະວ່າໝູ ໝູຜູ້ໃດກໍຢາກຂາຍແຊວໆຢູ່ ຫາອັນໂຕພຸ້ນ ລອບໃໝ່ບາດນີ້ບຳລຸງ ທິດລະເທື່ອຄືອັນນັ້ນນັ້ນ. ໂອ້ຍ ເມື່ອຍເດ້ ມັນສີດຢານີ້ ມັນບໍ່ໄດ້ງ່າຍມ່ວນໃດ໋. ອ້າວ ຊັກຈຸບ ຊັກຈຸບໂລດ. ມັນບໍ່ຈຸບ ທີ່ມັນຜູ້ບໍ່ຊຳນານ. ອ້າວ ກໍໄປເບິ່ງກັນເອົາ ລາວຊັກເຮີ້ຍ ຊິຊັກຢາເລີຍເດີ ເອີ້ນໄປ. ເຈົ້າສີດແນວໃດ? ຫາກຊຸຂ້ອຍກໍບໍ່ໄດ້ສ່ອງແຕ່ເຫິງໃດ ສ່ອງຕັ້ງແຕ່ເຫິງລະ. 7,000 ຈັກລ້ານ 7,000 ເຮົາເລັ່ງຫຼາຍ ພັດກິນອາຫານຫຼາຍກະເປືອງເຮີ້ຍ ໝູບໍ່ເປັນລາຄາກໍບໍ່ສົມຄວນເລັ່ງຢູ່. ຫ້ວຍເຮີ້ຍ ກໍວ່າບໍ່ ຂອງເຮົານີ້ ຄັນແມ່ນຂອງຄົນອື່ນນະ ເຂົາເບິດເທົ່າໃດແລ້ວ. ເຂົາເລັ່ງເທື່ອເຂົາໄອ້ແມວນັ້ນແຫຼະ ເຂົາວ່າໝົດໂຕລະ 8 ແລ້ວກໍຫຼຸບ ຂອງເຮົານີ້ພໍດີໝົດໂຕລະ 7 ນັ້ນເດ້. ຄັນໝົດໂຕລະ 8 ກໍບໍ່ເຫຼືອ. ກໍຈັ່ງວ່ານັ້ນແຫຼະເຮີ້ຍ ເຊື່ອວ່າອັນສົມມຸດ ອ້າວ ເຈົ້າອັນເລັ່ງບັດໂປະ ຖືກລາຄາໝູຂຶ້ນແລ້ວເດ້ສະ. ຊ່ວງນີ້ແຫຼະ. ຊ່ວງນີ້ນີ້ ຫ້ວຍ ຍາມແລ້ງນີ້ມັນກໍຊິໂອເຄຢູ່ບໍ່ຈັກ ກໍຖືວ່າແຫຼະພີ່ນ້ອງເອີຍ ຊ່ວງນີ້ກໍຄືວ່າໝູກໍຫຼາຍ ທຸກຟາມເລີຍ ແບບເກີດຂຶ້ນມາໃໝ່ຫຼາຍນະຟາມ. ຜູ້ເລີ່ມລົງທຶນໃໝ່ກໍຫຼາຍ. ແມ່ນ ລ້ຽງໝູກັນແຊວໆ. ຊິໂທຫາອີຫຼອນ ທາງບ້ານນ້ຳລະຍັງບໍ່ໄດ້ມີອັນໝູອັນນີ້ຢູ່. ໂທຫາອີຫຼອນ ໄດ້ກຳໄລ. ໄປພີ່ນ້ອງເອີຍ ຄລິບນີ້ກະຟັງເບິ່ງເອື້ອຍສີໄລ່ເງິນ ພີ່ນ້ອງກະໄດ້ທຶນຢູ່ ໄດ້ກຳໄລຢູ່. ຖ້າດຽວວ່າໃຜວ່າເອົາໝູນະ ມັນໄດ້ຕາເສີດ. ສາມໂຕນັ້ນກະໄດ້ 11 ລ້ານເນາະ. ອັນເກົ້າໂຕ 35 ລ້ານ. ຈ້າ ກະຖືວ່າໄດ້ຢູ່ເນາະທຸກຄົນ ກະຖືວ່າໝານຢູ່. ເຮັງໆ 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 ຂອບຄຸນນະຄະ ຂອບຄຸນກຳລັງໃຈ ຂອບຄຸນ ກຳໄລ ກຳໄລຢູ່ໃນຂີ້ ກຳໄລຢູ່ໃນຂີ້ ເຕັມຢູ່ໃນຫັ້ນ ເອົາມາຊື້ເອົາ. ໂອ້ຍ ຫາຍຂາຍແດ່ເອື້ອຍ ໃສ່ຖົງຂາຍ ອັນແບບຂີ້ໝູພາສເຈີໄຣ ນີ້ໄງ ຂວດລະ 10 ບາດກໍໄດ້ ຂີ້ໝູແບບກອກໃສ່ຂວດ. ເຈົ້າຊິປູກຢູ່ເດ້ ເຈົ້າກໍອຸດໜູນກີ້ລະ. ອັນໃດ? ຫາຍຂາຍຕິລະ. ເອົາ ວ່າຊິໂທຫາອີຫຼອນ ຫາຍຂາຍຕິລະ. ບໍ່ເດີ ເອົາໄປເອົາຂອງອັນນອກ ໄປແຕ່ງພາຂາວມາເລັວໆ ເລັວໆ ພາຂາວມາໃຫ້ເຈ້ກິນເລັວໆນີ້. ພໍ່ບ້ານ ກວາດບ້ານກວາດເຮືອນໄດ້ບໍ່ນີ້? ເລັວໆ ແລ້ວກໍເອົາຜ້າໄປຊັກ ໄປລ້າງຂີ້ໝູ ລ້າງຜ້າ ເລັວໆ ເຫັນບໍ່ນີ້ ເຫັນບໍ່ນີ້ ເຫັນນີ້ ໄປໄດ້ໂທຫາອີຫຼອນ ໄປອາບນ້ຳ. ໂອເຄເລີຍພີ່ນ້ອງ ຂີ້ໝູນີ້ແຫຼະ ໄປອາບນ້ຳ. ໂອເຄ ແລ້ວເບິດສູ່ຜູ້ສູ່ຄົນ ຄລິບນີ້ກໍອຳລາພາຈາກສາກ່ອນເນາະພີ່ນ້ອງເນາະ. ແຕ່ຈ້າ ຕອນກິນເຂົ້າເນາະພີ່ນ້ອງເນາະ ຊຸມແຊວແມວເປົ້າກັນຢູ່ເຮືອນເອື້ອຍສີເດີພີ່ນ້ອງ. ມື້ນີ້ສອງເຖົ້າຊິເຮັດຍຳວຸ້ນເສັ້ນເນາະພີ່ນ້ອງ ຈັກຊິໄດ້ຫຍັງແດ່. ຍຳມານຳອີກເຫລອ? ເອົ້າ ຄືກໍຄຶດຢາກຫັ້ນເດ້ ຢາກກິນຍຳ ບໍ່ໄດ້ກິນມານີ້ຊິພໍປີລະຍຳນັ້ນ. ຍຳວຸ້ນເສັ້ນໃສ່ໝູບໍ່? ກໍຈັກໝູບໍ່ຫຍັງແລ້ວ ຈັກຢາກໄດ້ຫຍັງກໍໃສ່ອັນນັ້ນ ຟັງເບິ່ງວ່າມັນໄດ້ຫຍັງ ຊິໄປຊື້ໃນຮ້ານເຈ້ນາງນີ້ມາຍຳ ຢາກກິນ ບໍ່ໄດ້ກິນແຕ່ເຫິງແລ້ວເຮີ້ຍ. ໄປເນາະພີ່ນ້ອງ ປ້າເຂົ້າງ່າຍ. ຂອບຄຸນນະຄະ ຂອບຄຸນເພື່ອນໆດ້ວຍຈ້າ ຂອບຄຸນ FC ຂອບຄຸນການຮັບຊົມດ້ວຍຈ້າ.